ສະບາຍດີ friends and family. ມື້ນີ້ຫັ້ນລົມ ລົມ ບໍ່ຮູ້ວ່າຊິໄປໃສເດີ ເພິ່ນບໍ່ຍອມບອກ ສາມີບໍ່ຍອມບອກວ່າຊິໄປໃສ. ເພິ່ນວ່າເພິ່ນເປັນຄັ້ງແລກທີ່ເພິ່ນຊິໄປສະຖານທີ່ນີ້ ເພິ່ນກໍເລີຍ Honey, where's the key? ອໍ ເພິ່ນກໍເລີຍແບບບໍ່ຍອມບອກ ມີການແບບງຸບງິບ ໄປຮອດແລ້ວຮູ້ເອງວ່າຊັ້ນ. ກໍເລີຍ ເຮົາກໍໄປຈັ່ງຊີ້ແຫຼະເນາະ ໄປແບບບໍ່ຮູ້ວ່າ ຄວາມຈິງບໍ່ແດດດອກ ທີ່ໃສ່ແວ່ນຍ້ອນຫຍັງ ລົມພັດຕາ ລົມພັດຕາ ກໍເລີຍຕ້ອງໃສ່ແວ່ນ. ປົກກະຕິເຮົາອອກເຮືອນ ເຮົາກໍຈະລັອກປະຕູໃຫຍ່ໄວ້ ເພາະວ່າເຮົາບໍ່ຮູ້ວ່າແບບເດັກນ້ອຍກາຍມາ ເຂົາຊິເປີດອີ່ຫຍັງຫັ້ນນະ ແລະຢ້ານສາວລູລູອອກ. No, no, Lulu. No. No, no. No, no. No. Bye bye, we'll be back. Bring you some treat, okay? ລືມໄປເນາະ Happy Chinese New Year ເດີທຸກຄົນ. ມື້ນີ້ເປັນວັນເສົາ ທີ່ຈິງກໍເປັນຕຸດຈີນເລີຍມື້ນີ້. ເບິ່ງຖະໜົນຫົນທາງກະຊິ ທາງຫຼັງເຮົາກະຊິບໍ່ມີຫຍັງເນາະ ເປັນແບນ ເປັນແບນ ເປັນງຽບໆ ເປັນອາກາດເຢັນໆ ກະບໍ່ເຢັນດອກ ຄັນຊິເວົ້າແລ້ວກະພໍດີຫັ້ນນະ. ຢູ່ທ່າແຂກປົກກະຕິ ທຸກມື້ລະກະຊິເປັນງຽບໆ ສະຫງົບໆ ຈັ່ງຊີ້ແຫຼະທຸກຄົນ. ຈະເຫັນຄົນຫຼາຍແດ່ກະຕອນເຊົ້າ ຄົນກຳລັງໄປການ ເດັກນ້ອຍໄປໂຮງຮຽນ ຫຼືວ່າຕອນພັກທ່ຽງເນາະ ເຂົາພັກທ່ຽງກັບມາກິນເຂົ້າຢູ່ເຮືອນ ແລ້ວກະຕອນກັບໄປເຮັດວຽກຫຼັງທ່ຽງ ແລ້ວກັບຕອນເລີກວຽກ. ຫຼັງຈາກນັ້ນລະກະຊິງຽບໆ ຈັ່ງຊີ້ເນາະ. ຄັນແມ່ນເຮົາບໍ່ມັກລົດຫຼາຍ ເຮົາຊິໄປໃສຈັ່ງຊີ້ ເຮົາກໍຖ້າໄປຕອນທີ່ເຂົາເຂົ້າການແລ້ວ ຫຼືວ່າເດັກນ້ອຍເຂົ້າໂຮງຮຽນແລ້ວ. ຊ່ວງພັກທ່ຽງນີ້ ຄັນບໍ່ມັກລົດ ບໍ່ມັກຄົນຫຼາຍ ແລ້ວກະບໍ່ຟ້າວອອກໄປໃສເນາະ ຖ້າໃຫ້ເຂົາກິນເຂົ້າແລ້ວ ຖ້າໃຫ້ເຂົາກັບໄປເຮັດວຽກອີກເທື່ອໜຶ່ງ ເຮົາຈັ່ງອອກໄປ. ພີ່ນ້ອງຫຼາຍໆຄົນກໍຍັງຈົ່ມເລື່ອງຂີ້ເຫຍື້ອຢູ່ເນາະ ມີຄວາມແບບກັງວົນເລື່ອງຂີ້ເຫຍື້ອ ວ່າຢູ່ປະເທດລາວມັກຈູດຂີ້ເຫຍື້ອ ຂິວ ຫຼືອີ່ຫຍັງຫັ້ນນະ. ກະເທົ່າທີ່ສັງເກດ ມາສັງເກດໄປນຳກັນເນາະທຸກຄົນ ເບິ່ງຕາມຖະໜົນຫົນທາງຫັ້ນນະ ຂີ້ເຫຍື້ອບໍ່ຫຼາຍຄືແຕ່ກີ້ໃດ໋. ແລ້ວເພິ່ນກະມີການປະກາດອອກມາວ່າ ມີການແບບບໍ່ໃຫ້ຈູດຂີ້ເຫຍື້ອຫັ້ນນະ. ຄັນຈູດກະຊິມີສ່ວນເລັກນ້ອຍ ບໍ່ຄືສະໄໝແຕ່ກີ້ເນາະ ເພາະວ່າດຽວນີ້ຫັ້ນ ຢູ່ທ່າແຂກຈະມີບໍລິສັດເກັບຂີ້ເຫຍື້ອເນາະ ບໍລິສັດແບບ trash ຫັ້ນນະ ກະຊິມີລົດມາເກັບຂີ້ເຫຍື້ອ ອາທິດລະມື້. ຖ້າຈະມີຈູດແດ່ ກະຊິມີຈູດໃບໄມ້ແຫ້ງອີ່ຫຍັງພວກນີ້ຫັ້ນນະ ສ່ວນອັນຂອງແບບເປັນພລາສຕິກ ຫຼືວ່າອີ່ຫຍັງທີ່ຈູດແລ້ວມັນເຮັດໃຫ້ຂິວຫັ້ນນະ ກະຊິບໍ່ຄ່ອຍມີຈູດປານໃດດອກ ມີກະເລັກນ້ອຍ ບໍ່ຄືແຕ່ກີ້ແລ້ວ. ຄວາມຈິງແລ້ວມື້ນີ້ຫັ້ນເປັນມື້ຕຸດຈີນໃດ໋ ແຕ່ກະງຽບ ບໍ່ຄືສະໄໝເຮົາຍັງນ້ອຍເນາະ. ສະໄໝເຮົາຍັງນ້ອຍນີ້ຊິມີແບບຄຶກຄັກຂະໜາດ ຊິມີເອ້ເຮືອນເອ້ຊານ. ຫົນທາງເສັ້ນນີ້ນີ້ ປົກກະຕິແລ້ວເຮົາກະຊິໃຊ້ເປັນປະຈຳຢູ່ແລ້ວເນາະ ເພາະວ່າມັນເປັນເສັ້ນທາງທີ່ໄປທະນາຄານ ໄປຖອນເອົາເງິນ ແລ້ວກະເປັນເສັ້ນທາງໄປຕະຫຼາດຫຼັກ 2 ຕະຫຼາດຫຼັກ 3 ຫຼືວ່າໄປຮ້ານກາເຟ ເສັ້ນທາງທີ່ເຂົ້າໄປໃນເມືອງຫັ້ນນະ. ຕົງມາເລື້ອຍໆ ເຮົາກໍຊິມາພໍ້ໝ່ອງນີ້ ວົງວຽນນີ້ເລີຍ. ມາກທີ່ເປີດໃໝ່ນີ້ເອງ ຢູ່ຕະຫຼາດເຊົ້າ ທີ່ມື້ນັ້ນເຮົາກາຍມາແລ້ວເນາະ ເທື່ອໜຶ່ງ ມື້ເຂົາແກຣນໂອເປັນນິງ ເຂົ້າໄປເລາະເບິ່ງຂ້າງໃນ ແຕ່ໂຕນີ້ນີ້ໃຫຍ່ກວ່າໂຕທີ່ຢູ່ແຄມຂອງຫຼາຍ. Are you sure that's enough, honey? Just the basket? You sure you don't need a cart? I think you might need a shopping cart. I already got, I don't need a shopping cart. Okay. Try to think of what I need. I want one of this. ຂຽງ ຂຽງນ້ອຍ ຄືໃສ່ງ່າຍເນາະ ເອົາກັນອັນໜຶ່ງ. ມື້ນັ້ນຊື້ໄລໂກ ແຕ່ວ່າອັນໃຫຍ່ ສົງໄສເພິ່ນຢາກໄດ້ອັນນ້ອຍ ມາເອົາສອງອັນເນາະ 50. ຈົກ Think I want a few ຈົກ. ຊີຣຽວແບບເປັນຖ້ວຍນີ້ກໍຄັກເນາະ. ໝູແບບເອືອບນີ້ກໍດີເດ້ເນາະ ບໍ່ຕ້ອງເມືອເອືອບເອງ. ເບຄອນ ແສນປາຍກັບ 5 ດອນ. ໄກ່ໂຕລະ ເຫັນຢູ່ບໍ່? 96 96 ກະ 4 ດອນ 50. ປາແຊລມອນນີ້ກໍຊິແພງເຕີບຢູ່ເນາະ ເຄິ່ງໂຕ ເຄິ່ງໂຕນີ້ 460,000 20 ດອນ ພໍໆກັນເນາະ ພໍໆກັນບໍ່ກັບຢູ່ອາເມລິກາກັບຢູ່ເມືອງນອກ. ໄຂ່ ແຕະລະ 77 77 ກະ 3 ດອນ 50. ປຸກໜ້ອຍນີ້ ມັນເປັນແບບແຈ່ວປາແດກຫັ້ນນະ ແຈ່ວແບບໝາກເຜັດ ແຈ່ວປາແດກລົດດັ້ງເດີມ. ກະປຸກໜ້ອຍນີ້ ກິນໄດ້ດົນເດ້ ກິນເປັນເດືອນເນາະ ກິນຜູ້ດຽວຫັ້ນນະ ເປັນເດືອນ ເພາະວ່າມັນເຜັດຄັກເດ້. 38 ກະດອນ 50 ເນາະ. ກະປຸກໃຫຍ່ນີ້ 2 ດອນ 50. ຫຶ? How do you know? ຮະ? How do you know? I still have to go to the other side. ບອກວ່າໃຫ້ເອົາລໍ້ ບໍ່ຍອມເຊື່ອເຮົາ ເອົາກະຕ່າ ເລາະບໍ່ທັນຮອດເຄິ່ງທາງເຕັມກະຕ່າແລ້ວ. ຖ້າເປັນຂອງທີ່ແບບມາຈາກນອກນະ ກະຊິລາຄາພໍໆກັນເນາະ. ຄັນເປັນຂອງລາວ ຄັນເຮົາໄປຕະຫຼາດລາວນີ້ກະຊິຖືກ. ຖ້າເປັນອັນນີ້ຂອງສ່ວນຫຼາຍມາຈາກນອກ ມາຈາກໄທ. French fry, frozen French fry 85 ກະ 4 ຫຼຽນ. You're not gonna do it? You're not gonna switch to shopping cart? ເຮົາມັກຂວດນ້ອຍນີ້ ມັນຈັ່ງແບບ ມັນເກັບງ່າຍ ແລ້ວກະຊື້ເປັນອັນນີ້ໄປ refill ເອົາ. ເອົາລົດໝາກນາວນີ້ເນາະ ຈັ່ງຫອມດີ. ຢາສະຜົມ ແສນ ຂວດນີ້ 100,000 100,000 ກະ 5 ຫຼຽນ. Pantene 74 74 ກະ 3 ຫຼຽນ 50. ຢາກໄດ້ຢູ່ເດ້ເນາະ super glue ນີ້ ມັນໄປຕິດຫັ້ນຕິດນີ້ ຊື້ໄປແລ້ວກະລາງເທື່ອກະບໍ່ໃຊ້ ແລ້ວໄປປະໄວ້ ໄປເກັບໄວ້ ແລ້ວກະລືມວ່າຕົວເອງປະໄວ້ໃສ. ແນວຕິດຜົມ ມີບໍ່ແນວຕິດຜົມ? that much and then you put really zero. 500,000 ຂຶ້ນໄປ. ມື້ນີ້ຕຸດຈີນບໍ? ຄືງຽບໆ ຄືບໍ່ມີໃຜກິນບໍ? ບໍ່ມີໃຜກິນຕຸດຈີນບໍ? ຄືມິດໃສ່ໝ້ອຍ. ແຕ່ກີ້ຄືວ່າອຶກກະທຶກນຶກນອງເນາະ ອຶກກະເລີກເນາະ ເອເຮືອນເອຊານ ວ່າປີນີ້ຄືຈັ່ງວ່າມິດໃສ່ໝ້ອຍ. ໄວ້ແລ້ວກະແລ້ວ. ຊື້ຂອງກໍຫຼາຍແນວຢູ່ເນາະ ຈັບເອົາມາຈຸກມາຈິກ ກະອັນບິນອອກມາແລ້ວກະເບິດ 800,000 ປາຍ 800,000 ປາຍກະໄລ່ເປັນ 40 ຫຼຽນຊະເນາະ. ຫຼັງຈາກອອກຈາກນີ້ແລ້ວ ເຮົາກະມື້ຕໍ່ມາຊິພາໄປອີກບ່ອນໜຶ່ງເນາະ ທີ່ມີຈິມ ເປັນຮ້ານອາຫານ ເປັນເຮືອນພັກ ແລ້ວກະມີຈິມພ້ອມໃກ້ໆເຮືອນ ທີ່ເຮົາມັກໄປຊື້ອັນບັນກວນມາກິນຕອນເຊົ້າ. ບາງຄົນກະຍັງຢາກອອກກຳລັງກາຍຢູ່ເນາະ ອັນຫ່ວງສຸຂະພາບ ແບບມີໝ່ອງອອກກຳລັງກາຍບໍ່ ນອກຈາກປັ່ນລົດຖີບແລ້ວ? ເພິ່ນວ່າປັ່ນລົດຖີບບໍ່ພໍ ຢາກມາອອກກຳລັງກາຍ. ນີ້ແມ່ນລາຄາເປັນລາຍວັນ ມື້ລະ 20,000 ຖ້າເປັນເດືອນກໍຄື 400,000. ຊິພາເຂົ້າມາເບິ່ງຂ້າງໃນເນາະ. ໂອ້ ເປີດ ດຽວກ່ອນ ເປີດ 6 ໂມງເຄິ່ງຫາ 9 ໂມງເຄິ່ງ. ກໍມີ treadmill ມີລົດຖີບ. ຕອນແລງກາຍມາຄົນຫຼາຍໆເດ້. ມື້ນີ້ເປັນວັນທິດເນາະ ຄົນອາດຈະພັກຜ່ອນ. ກະໂອເຄຢູ່ໄດ໋ເນາະ ຟີລດຽວກັບອັນ Planet Fitness. Right, honey? Feel like Planet Fitness. Is it called Planet Fitness? ມັນແບບ ມັນເປັນໂລໂກ້ຫັ້ນນະ ເປັນນ້ອຍໆທຳມະດາ ກະມີເຄື່ອງຄົບ ກະໂອເຄໄດ໋ເນາະ 400,000 ກະໄລ່ເປັນໂຕກົມໆ ກະ 20 ຫຼຽນເດືອນໜຶ່ງ. ອັນຮ້ານນີ້ນີ້ຊິມີຄົບເບິດເນາະ ຢູ່ໝ່ອງສີ່ແຍກ ເພິ່ນເອີ້ນວ່າທ່າແຂກໃໝ່ ຊິມີເປັນຮ້ານອາຫານ. ຕອນເຊົ້າເຮົາຊິມັກມາຊື້ປັ່ນກວນຢູ່ນີ້ ມີເປັນເຮືອນພັກນຳພ້ອມ ມີເຝີ ແລ້ວກະມີຮ້ານນ້ຳປັ່ນ. ສ່ວນທາງນັ້ນກໍຊິເປັນເຮືອນພັກ ຊິມີເປັນເຮືອນພັກ ກໍຖືວ່າຄົບວົງຈອນ ເປັນຮ້ານຄາຣາໂອເກະ ຮ້ານ ເພິ່ນເອີ້ນຫຍັງ ເພິ່ນເອີ້ນຫຍັງ ຈຸ້ມ ຊີ້ນດາດເນາະ ຊີ້ນດາດ. Body. It seemed like Flower stayed at that same level and Michael just went to another one and really started to separate himself from him in this fight. Oh, man. That's what Flowers will get to learn from, right? Why didn't we get it before? That tempo that you're talking about, that urgency. It's just not urgent enough in the right position. Like right here, he's flat on his back. He's gotta get to a right hip. He's gotta dig a left underhook. He's gotta get his head to the fence. He's gotta want urgency to get up here. But